ຈະເກັບຄ່າຈອດລົດ 80 ກີບຕໍ່ນາທີ ຢູ່ແປດໂຊນໃນນະຄອນຫຼວງວຽງຈັນ ພາຍຫຼັງຈາກເປີດນຳໃຊ້ລົດເມ BRT. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງຍືນຍົງໃນນະຄອນຫຼວງວຽງຈັນ ຫຼື BRT ໃຫ້ສຳພາດໃນລາຍການພາທອກ ອອກອາກາດວັນທີ 2 ພະຈິກ 2025 ວ່າ ພາຍຫຼັງໂຄງການລົດເມດ່ວນ BRT ສ້າງສຳເລັດ ແລະ ເປີດນຳໃຊ້ຢ່າງເປັນທາງການ, ຖະໜົນເສດຖາທິລາດ ແຕ່ສີ່ແຍກວັດອິນແປງ ຫາສາມແຍກຫໍຄຳ ຈະບໍ່ອະນຸຍາດໃຫ້ລົດຈອດຢູ່ທັງສອງຟາກທາງຢ່າງເດັດຂາດ ແລະ ຈະຈັດສັນສະຖານທີ່ຈອດລົດແປດໂຊນ ຢູ່ເຂດເມືອງຈັນທະບູລີ ຫາເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຈະຈັດສັນສະຖານທີ່ຈອດລົດຕາມຮ່ອມຕ່າງໆ ທີ່ສາມາດຮອງຮັບການຈອດລົດໄດ້, ເກັບຄ່າບໍລິການຝາກລົດຕາມແຄມທາງ ລາຄາ 80 ກີບຕໍ່ນາທີ ສຳລັບບຸກຄົນທົ່ວໄປ. ສ່ວນບຸກຄົນໃດມີເຮືອນຢູ່ແຄມທາງ ແຕ່ບໍ່ມີບ່ອນຈອດລົດ ອາດຈະສາມາດຈ່າຍມອບເໝົາເປັນລາຍເດືອນໄດ້, ເຊິ່ງປັດຈຸບັນແມ່ນສຳເລັດການແຕ້ມຈຸດໃຫ້ບໍລິການຝາກລົດ. ອີງຕາມການປຶກສາຫາລືກະຊວງໂຍທາທິການ ແລະ ຂົນສົ່ງ ກັບອົງການປົກຄອງນະຄອນຫຼວງວຽງຈັນ ວັນທີ 2 ມີນາ 2026 ເຫັນວ່າ ໂຄງການລົດເມ BRT ມີຄວາມພ້ອມທຸກຢ່າງໃຫ້ແທດເໝາະສົມ ເພື່ອການທົດລອງແລ່ນຕາມສາຍທາງທີ່ໄດ້ກຳນົດໄວ້. ຄາດວ່າຈະເລີ່ມແລ່ນບໍລິການປະຊາຊົນອີກຄັ້ງໃນວັນທີ 10 ມີນາ 2026 ແລະ ມອບຮັບໂຄງການໃນໄວໆນີ້.